ໃນທ້າຍອາທິດແລ້ວນີ້ ຢູ່ທີ່ສະໂມສອນແຂວງບໍລິຄຳໄຊ, ກອງປະຊຸມໃຫຍ່ຜູ້ແທນນັກຮົບເກົ່າແຂວງບໍລິຄຳໄຊຄັ້ງທີ 5 ໄດ້ໄຂຂຶ້ນຢ່າງເປັນທາງການ ໂດຍການເປັນປະທານຂອງທ່ານພັນໂທ ທອງພຸດ ສຸວັນນະລາດ ຮັກສາການປະທານສະຫະພັນນັກຮົບເກົ່າແຂວງ, ເປັນກຽດເຂົ້າຮ່ວມມີທ່ານ ວົງສີ ທົງສີອິນທິປັນຍາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນຂັ້ນແຂວງບໍລິຄຳໄຊ, ມີທ່ານພົນໂທ ແສງນວນ ໄຊຍະລາດ ເລຂາຄະນະພັກ, ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ມີບັນດາທ່ານຜູ້ແທນສົມບູນ ແລະ ແຂກຖືກເຊີນຈາກພະແນກການຕາງໜ້າກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບຂອງແຂວງ, ອົງການຈັດຕັ້ງມະຫາຊົນ ພ້ອມດ້ວຍປະທານ ແລະ ຄະນະປະທານສະຫະພັນນັກຮົບເກົ່າຈາກເຈັດເມືອງທົ່ວແຂວງ ແລະ ຕ່າງແຂວງຄື ນະຄອນຫຼວງວຽງຈັນ, ແຂວງວຽງຈັນ ແລະ ແຂວງຄຳມ່ວນເຂົ້າຮ່ວມ. ໃນກອງປະຊຸມ, ທ່ານພັນໂທ ທອງພຸດ ສຸວັນນະລາດ ຮັກສາການປະທານສະຫະພັນນັກຮົບເກົ່າແຂວງ ໄດ້ຂຶ້ນຜ່ານຮ່າງລາຍງານການເມືອງທັງສອງພາກ, ໂດຍຕະຫຼອດໄລຍະ 5 ປີຜ່ານມາ, ຄະນະບໍລິຫານງານນັກຮົບເກົ່າແຂວງບໍລິຄຳໄຊ ໄດ້ເອົາໃຈໃສ່ນຳພາຊີ້ນຳຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຜູ້ແທນນັກຮົບເກົ່າລາວທົ່ວປະເທດ ຄັ້ງທີ 4, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 4 ຂອງນັກຮົບເກົ່າແຂວງ, ຈັດຕັ້ງເຜີຍແຜ່ໃນຖັນແຖວນັກຮົບເກົ່າທົ່ວແຂວງ, ເຮັດໃຫ້ຖັນແຖວສະມາຊິກນັກຮົບເກົ່າມີຄວາມສະຫງົບ, ເອົາໃຈໃສ່ປຸກລະດົມຂົນຂວາຍເຕົ້າໂຮມຄວາມສາມັກຄີ, ສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານອາວຸໂສ, ບຳນານ, ວີລະຊົນແຫ່ງຊາດ ແລະ ນັກຮົບແຂ່ງຂັນ, ເຮັດໃຫ້ເຂົາເຈົ້າເປັນແບບຢ່າງທີ່ດີໃຫ້ຄົນລຸ້ນສືບທອດ, ເສີມຂະຫຍາຍທາດແທ້ມູນເຊື້ອປະຫວັດ, ຜົນງານຄຸນງາມຄວາມດີຂອງສະມາຊິກນັກຮົບເກົ່າ, ຈາລຶກຄຸນງາມຄວາມດີໄວ້ໃນຄວາມຊົງຈຳຂອງຄົນລຸ້ນໜຸ່ມ ແລະ ທົ່ວສັງຄົມລາວແບບຍືນຍົງ. ທີ່ປະຊຸມຍັງໄດ້ຮັບຟັງການລາຍງານການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ 6 ຮັກສາ ແຕ່ປີ 2021 ຫາ 2024 ແລະ ທິດທາງແຜນການ 2025 ຫາ 2029 ຈາກທ່ານພັນໂທ ກິມາຍ ພຸດທະວົງ ຫົວໜ້າຂະແໜງໂຄສະນາອົບຮົມສະຫະພັນນັກຮົບເກົ່າແຂວງ ແລະ ຮັບຟັງການຜ່ານຮ່າງແຜນພັດທະນານັກຮົບເກົ່າຄັ້ງທີ 5 ແຕ່ປີ 2020 ຫາ 2024 ແລະ ທິດທາງແຜນການແຕ່ປີ 2025 ຫາ 2029 ຈາກທ່ານພັນໂທ ທອງເພັດ ວົງສາລີ ຮອງປະທານສະຫະພັນນັກຮົບເກົ່າແຂວງ. ຈາກນັ້ນກໍໄດ້ຮັບຟັງການປະກອບຄຳເຫັນຈາກແຂກ ແລະ ຜູ້ແທນ ພ້ອມດ້ວຍຄອບຄົວຕົວແບບ. ກອງປະຊຸມຍັງໄດ້ມອບໃບຍ້ອງຍໍຜົນງານ 5 ປີຜ່ານມາຂອງທ່ານເຈົ້າແຂວງແຂວງບໍລິຄຳໄຊ ແລະ ໃບຍ້ອງຍໍ 3 ດີ 6 ຮັກສາຂອງປະທານສະຫະພັນນັກຮົບເກົ່າແຫ່ງຊາດລາວຈຳນວນ 1,308 ໃບ ໃຫ້ບຸກຄົນ ແລະ ກົມກອງ 118 ໃບ. ກອງປະຊຸມຍັງໄດ້ດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານສະຫະພັນນັກຮົບເກົ່າແຂວງບໍລິຄຳໄຊຊຸດໃໝ່ນຳອີກ, ເຊິ່ງມີຜູ້ຮັບສະໝັກລົງເລືອກຕັ້ງທັງໝົດ 13 ສະຫາຍ, ເລືອກເອົາ 10 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນກັນຢ່າງສົມບູນ ເລືອກເອົາສະຫາຍພັນເອກ ຄຳຊາຍ ພັນດານຸວົງ ເປັນປະທານສະຫະພັນນັກຮົບເກົ່າແຂວງ, ສະຫາຍພັນໂທ ທອງເພັດ ວົງສາລີ ເປັນຮອງປະທານ, ເລືອກເອົາພັນເອກ ວົງພະຈັນ ແກ້ວບຸນເຮືອງ ເປັນຮອງປະທານ ທັງເປັນຜູ້ກວດກາ. ໃນຕອນທ້າຍກອງປະຊຸມໄດ້ຮັບຟັງການໂອ້ລົມຈາກທ່ານພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ. ກ່ອນອື່ນກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຄະນະຊຸດເກົ່າຍາດມາໄດ້ໃນ 5 ປີຜ່ານມາ, ພ້ອມທັງເນັ້ນໜັກໃຫ້ຄະນະຊຸດໃໝ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ເຕົ້າໂຮມຄວາມສາມັກຄີ, ປຸກລະດົມພະນັກງານສະມາຊິກໃນຖັນແຖວນັກຮົບເກົ່າໃຫ້ມີຄວາມຮູ້ຄວາມສາມາດ, ເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ພ້ອມກັນປະຕິບັດຂໍ້ແຂ່ງຂັນ 3 ດີ 6 ຮັກສາ ຕິດພັນກັບວຽກງານຮັກຊາດ ແລະ ພັດທະນາ ໃຫ້ເປັນຂະບວນການຟົດຟື້ນ, ເອົາໃຈໃສ່ເສີມຂະຫຍາຍທາດແທ້ມູນເຊື້ອປະຕິວັດ ເປັນແບບຢ່າງທີ່ດີໃຫ້ຄົນລຸ້ນສືບທອດຕະຫຼອດໄປ.